ໄລຟ໌ສົດເມື່ອກີ້ຫຼົງໄປເຂົ້າເຟສເຈົ້າແລ້ວບໍ່ໄດ້ເລີຍ. ຄ່ອຍຂຶ້ນຄັນນີ້ນະ. ເປັນຫຍັງພີ່ນ້ອງເຂົາເຈົ້າ? ໃຫ້ພີ່ນ້ອງຂຶ້ນກັບລົດເຮົາກໍໄດ້. ເອົາໄປພີ່ນ້ອງ. ນ້ອງຂີ່ລົດນຳໄປກໍໄດ້. ໄປ ເພາະວ່າຂີ່ລົດເຮົາໄປກໍໄດ້ ພີ່ນ້ອງບໍ່ເປັນໄລ ເອົາໄປ ອັນນັ້ນ ລາວ ຄັນຜູ້ນີ້ເດ້. ບໍ່ໄປ ເອົາໄປລົດທາງນອກພຸ້ນ ລົດທາງນອກ. ໄດ້ ໄດ້ ໄປ ເອົາເລີຍເຈົ້າ. ນີ້ລະນັ່ງນຳໄປກ່ອນ. ເດ້ ໄດ້ໄປລົດໂຮງໝໍເດ້. ເຈັບຂາເດ້. ອັນນີ້ໄດ້ໄປ ຄູບາມາແຕ່ໃສເພິ່ນຖາມ. ມາແຕ່ໃສລະ? ບໍ່ ອັນແມ່ອອກຢູ່ທາງຫຼັງເພິ່ນຖາມ ເພິ່ນວ່າຄູບາມາແຕ່ໃສ? ຄູບາມາແຕ່ ມາແຕ່ທີມນີ້ແຫຼະ ທີມຊ່ວຍເຫຼືອຄົນນີ້ແຫຼະ. ໄປ ຄູບາ ພໍດີເພິ່ນໄດ້ພົບປະສົບເຫດນັ້ນ ລົດປີ້ນຢູ່ທາງໜ້າ ເຮົາຊິພາໄປເບິ່ງບ່ອນລົດປີ້ນເລີຍ. ປີ້ນທາງໜ້າ ອາຈານຈັບເລີຍ. ປີ້ນທາງໜ້າ. ອໍ ຄືມີຄົນຕິດຕາມຫຼາຍແທ້. ພໍດີເອົາມາໄວ້ສຸກສາລາກ່ອນ. ໂອ້ ຄືເຈັບໜັກແມ່ນບໍ່ ຜູ້ໜຶ່ງຫັ້ນ? ເຈັບໜັກ ຜູ້ຢູ່ລົດເຮົາ ຜູ້ທີ່ຂຶ້ນລົດເຮົາ. ໂອ້ ໄດ້ໃສ່ AED ເດ້ ໄດ້ດາມຫຼັງ. ວ່າເຈັບໜັກກວ່າໝູ່ ເປັນຫົວແຕກ ສະພາບມັນແຮງ. ໄດ້ເຄື່ອງ AED ຫວາ? ໄດ້ດາມຫຼັງ. ໃສ່ລົດສາມຄັນ. ໂທລະສັບ ວັນນີ້ກໍອັນລົດເມ. ອ້າວ ໂອ້ຍ ເປັນຫຍັງຄືມັກໂທຈັ່ງຊີ້ທາງນີ້? ເອົາ ມັນບໍ່ມີເງິນ. ໃສ່ລົດສາມຄັນ. ສູ້ໆ ຈ້າຄຸນພີ່ ໄປໃສ ໄປໄກຮອດໃດລະ ພະຄຸ້ມຄອງວ່າຊັ້ນ. ປີ້ນຢູ່ແຖວໄກກວ່າໜ້ອຍໜຶ່ງນີ້ແຫຼະ. ແລ່ນໄວບໍ່ຕິ ຈຶ່ງປີ້ນ ຍັງບໍ່ເຫັນ. ເປັນຄອບຄົວດຽວກັນແມ່ນວ່າທີ່ລົດປີ້ນນະ? ຈັກວ່າບໍ່ທັນໄດ້ນະ ຊິແມ່ນບໍ່ນີ້ບໍ່ ນີ້ຮອຍລົດ ຮອຍເຂົາຫັກໂຄນໄມ້ນີ້. ຊ້າຍຫຼຽວຂວາບໍ່ເຫັນໃຜ ບໍ່ຮູ້ບ່ອນໃດບ່ອນນີ້ແນ່. ຕອນນີ້ທາງພັດທະນາຜາສຸກ ມູນນິທິພັດທະນາຜາສຸກໄດ້ນຳຄົນອຸບັດຕິເຫດສົ່ງໂຮງໝໍແຂວງບໍລິຄຳໄຊ ແລ້ວກໍທາງມູນນິທິຂອງ ເຈົ້າ ແມ່ນແລ້ວ ຕົງກູ້ໄພເນາະ ມູນນິທິຫຍັງກໍເມື່ອກີ້? ເຈົ້າ 163 ເຈົ້າຕົງເນາະ ຂອງມູນນິທິປາກກະດິງ. ເຈົ້າ. ໂອ້ ມູນນິທິປາກກະດິງ ເຈົ້າຕົງ. ເຈົ້າ ຢູ່ໜ່ວຍກູ້ໄພນະເຈົ້າ. ເຈົ້າ. ເປັນມູນນິທິຂອງ 163 ເປັນຂອງປາກກະດິງ ເພິ່ນໃສ່ຊື່ວ່າເຈົ້າຕົງ. ແມ່ນລະ ແມ່ນລະ. ເປັນສາຂາ. ແມ່ນ ເປັນຫຍັງເນາະ? ເດ້ ແມ່ນລະ ຢູ່ນີ້ເດ້. ແມ່ນ. ອັນຜູ້ໃດເນາະ? ຄ່ອຍໆ ຄ່ອຍໆ ເບຣກ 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 ເບຣກ. ອັນ ມີແຕ່ຖ່າຍຮູບເຂົ້າເຟສເຮົາເລີຍ ຄັນວ່າໄດ້ໂອນເງິນຊ່ວຍເຫຼືອຫັ້ນນະ. ຄືລົງຢູ່ລົງ. ໂອ້ ເດ້ໆ ລົດ ບາດດຽວເຮົາໂທກັບ ດຽວເຮົາຢູ່ອອກເຫດຢູ່. ອໍ ໂອເຄ. ສາທຸ ຍ່າງໄປທາງຫຼັງເພິ່ນກ່ອນເດີ ຍ່າງໄປ ພຸ້ງໂຕໄປຫາບ່ອນລົດ. ສີ່ຄົນ ເຮົານຳສົ່ງໂຮງໝໍແລ້ວເດີເຈົ້າ. ສະຖານທີ່ແມ່ນສະຖານທີ່ລົດເກີດ ອຸບັດຕິເຫດ. ນີ້ເນາະ ບ່ອນລົດປີ້ນ ສະຖານທີ່ລົດປີ້ນ. ຕອນນີ້ເຮົາພວມນຳສົ່ງ ອັນນີ້ເຫັນນຳກັນແລ້ວເນາະ ດຽວເຮົາຊິໄປເບິ່ງຄົນເຈັບຢູ່ໂຮງໝໍຕໍ່. ຮະ? ຊູມບໍ່ໄດ້ ໂທລະສັບຂ້ານ້ອຍຊູມບໍ່ໄດ້. ໄລຟ໌ສົດຊູມບໍ່ໄດ້. ສະຖານທີ່ເກີດເຫດ ຕອນນີ້ນຳຄົນເຈັບສົ່ງໂຮງໝໍແລ້ວເດີ ສີ່ຄົນ. ສາມ ສີ່ກັບຜູ້ນັ້ນເດ້ ຂະຍັກຂະຍັກ ກັບຜູ້ແຂນສອກເຕີບ. ດຽວເຮົາທ່ຽວນຳສົ່ງຄົນເຈັບກັນເດີ ດຽວເຮົາຂໍຮັບສາຍໂທລະສັບກ່ອນ.